ມັນສະຫຼັບກັນ ນີ້ແຫຼະ ເອົາແບ່ງເອົາ ແບກໄປໂລດແຫຼະ. ຊອຍອ້າຍແດ່ ຫ້າມຊອຍແດ່. ໂອ້ ມີຫຍັງແດ່ເຈົ້າໄປຊື້ອັນນີ້? ຊີ້ນ ຊື້ຊີ້ນ ແມ່ນ ກັບຜັກ ຜັກຫຍ້າຄາຂີ້ ຜັກຫຍ້າຄາຂີ້ ຄັກເລີຍ. ຄັນວ່າຄືທາງແຫ້ງມື້ນັ້ນລະກ້າໄປຢູ່. ຈັດດີໆກ່ອນຄັບ. ມັນມື່ນຊິໄດ້ດິນພັດດິນດາກເດ້ພີ່ນ້ອງ ມັນກວ່າ. ໄປກ່ອນ ໄປຈອດ ຈັ່ງໄປຈອດພຸ້ນກໍໄດ້. ໄປໂລດ ໄປໂລດ ໄປໂລດ. ອ້າຍຖາມໄປຕົງນີ້ເລີຍ. ໄປເລີຍ ໂອເຄ. ຄ່ອຍໄດ໋ ຢ່າເຮັດລົ້ມໄດ໋ ເສື້ອໃໝ່ຊ້ຳບໍ? ພີ່ນ້ອງມາ ພໍດີບໍລີກຳລັງຊິເຂົ້າໄປບ້ານນ້ອງພັນ. ບໍລີຊື້ນ້ຳອັດລົມ ນ້ຳເປົ່າ ນ້ຳເປັບຊີ ນ້ຳໂຄກນີ້ແຫຼະ ຊິໄປຕຽມຂຶ້ນເຮືອນໃໝ່ເພິ່ນມື້ອື່ນ ພີ່ນ້ອງເອີຍເນາະ. ແຕ່ວ່າມາຮອດທາງເຂົ້າແລ້ວ ທາງ ໂອ້ ພີ່ນ້ອງເອີຍ ຝົນຕົກ ຝົນຕົກ ຕົກແຕ່ຕອນໃດນີ້ ຫາມຝົນນີ້? ຕົກຕອນ ຕົກ FC ບໍ່? ບໍລີ ມື້ນັ້ນນະ ບໍລີໄຕ່ມາຢູ່ ສະບາຍຢູ່ ແຕ່ວ່າບາດນີ້ດຽວຢ້ານມັນມື່ນ ໂຕມື່ນນີ້ຊ່ຳໜຶ່ງ ແຕ່ວ່າມັນເລິກນີ້ນະພີ່ນ້ອງ ມັນເລິກແຫຼະ ອີກຕີນໜຶ່ງຊິຢູ່ພີ້ ແລ້ວຄຳວ່າລົງພີ້ກໍອີກຕີນໜຶ່ງຢູ່ພຸ້ນລະຄາແນ່ນອນ. ທາງຫາກະແຫ້ງນີ້ມັນຕົກອີກເລີຍ. ໂອ້ ຊິເຮັດຈັ່ງໃດເນາະນີ້ເນາະ. ຄາບໍ່ຫຳ? ຄາບໍ່ເຈົ້າວ່າ? ຄາ ຄາ. ຊຸກຊ່ອຍນ້າບ່າວໄດ້ຢູ່ບໍ່? ໄດ້ ໄດ້ຢູ່. ໄທເອງກໍຄາ ມີແຮງຢູ່ບໍ່? ບາດນີ້ແຫຼະ ພໍດີມາເຫັນພໍ່ນ້ອງພັນ ພີ່ນ້ອງເອີຍ ລາວອອກມາແກ່ເຄື່ອງ ມາແກ່ເອົາເຂົ້າ ຊິແມ່ນລຸງໜວດໃຫ້ມາແກ່ເອົາມາຊື້ ແຕ່ບໍລີກໍເລີຍວ່າຊິໃຫ້ລາວແກ່ເຂົ້າໄປເລີຍ ກະເທີນໄດ້ມາ ດຽວຢ້ານລົດຄາ ມັນມື່ນແທ້ໆ. ສະບາຍດີເດີຫຳ ສະບາຍດີ ສະບາຍດີ. ເບິດຢູ່ບໍ່? ລົດໄຖເຈົ້ານະໄດ້ຢູ່. ຖອຍບໍ່ ຫຼືຊິແບກເອົາ? ແບກເອົາລະ. ລາວວ່າລາວບໍ່ຢາກຖອຍ ລາວກະເທີນລາວໄດ້ຂ້າມມາແຫຼະພີ່ນ້ອງເອີຍ. ຢ້ານມັນຄາ ເພາະວ່າຝົນກໍມາອີກນະ ຜູ້ຄຶ້ມໆມາອີກແລ້ວ ບໍລີຢ້ານບໍ່ໄຫວ. ຢ້ານມັນຄາ ຫຼາຍເດ້ ຫຼາຍເຕີບໃດ. ຫຼາຍເຕີບ ຢ້ານມັນເຕັມ ລົດໄຖນີ້ບໍ່ເຕັມບໍ່? ກະບໍ່ເຕັມດອກ ບໍ່ເຕັມ. ໄດ້ຢູ່ ໄດ້ຢູ່. ຝົນກໍມາບາດ ຊິບໍ່ເມື່ອຍບໍ່? ປ້າ ຝົນກໍລົງມາແລ້ວເດ້ພີ່ນ້ອງເອີຍ ປຽກ ປຽກ ປຽກ. ໂອ້ຍເນາະ. ຝົນກໍຊັ້ນວ່າແມ່ນວ່າຝົນ ຝົນແທ້ຝົນວ່າ ຕົກໄດ້ຕົກດີ. ອອກມາແຕ່ເຫິງແລ້ວບໍ່ຊຸເຈົ້າ? ຍັງໂຊກດີມາໄລ່ຫຼັງກັນເຫັນຢູ່ນີ້ ກະຊັ້ນລະພໍແຮງ ຊິໄດ້ໂທເຂົ້າໄປເອົາອີກ. ເຈົ້າມາຂົນຊ່ອຍ ແມ່ນນຳຫຼັງນຳທ້າຍນະ ແມ່ນເບິດເລີຍຮະ ຫຼາຍເຕີບໃດນີ້. ນ້ຳມັນນີ້ ແມ່ນ ບໍລີຊື້ນ້ຳອັດລົມ ນ້ຳເປົ່າ ເຈົ້າ ມາຊ່ອຍຂຶ້ນເຮືອນໃໝ່ມື້ອື່ນຫັ້ນແຫຼະ. ມັນສະຫຼັບກັນ ນີ້ແຫຼະ ເອົາແບ່ງເອົາ ແບກໄປໂລດແຫຼະ. ຊ່ອຍອ້າຍແດ່ ຫ້າມຊ່ອຍແດ່ ດຽວຊິເອົາຂະໜົມໃຫ້ກິນ. ພໍດີນ້ອງໆເພິ່ນມາປັ່ນເຂົ້າວ່າຊັ້ນ ເຫັນແລ້ວກໍເລີຍມາແບກຊ່ອຍ. ຊ່ອຍອ້າຍແດ່ ໂອເຄ. ຝົນກໍເພິ່ນວ່າຝົນ ໂອ້ຍ ພີ່ນ້ອງ ກາງຮົ່ມກ່ອນ. ໂອ້ ເພາະວ່າບໍ່ຄັນລົດບໍລີເຂົ້າໄປແລ້ວອອກມາບໍ່ໄດ້ແທ້ໆ. ຮະ ໄປໆ ເຂົ້າໄປ ອັນໃດເກາະ? ຢາສູບບໍ່? ມັນຕ້ອງມີນຳບໍ່? ໂອເຄ ໂອ້ຍ ໃຫ້ແຂກໃຫ້ຄົນ ໄປໆ ຂົນເອົາ ມັນກໍຫຼາຍເຕີບເດ້ພີ່ນ້ອງເອີຍ ໃຫ້ນ້ອງໆເພິ່ນພາກັນຂົນເອົາ ຫາກະແຫ້ງໄດ້ດຳມື້ນີ້ ເອົາອີກແລ້ວ ຟ້າຝົນນີ້ກໍໄດ້ ຈັກຊິວ່າຈັ່ງໃດ ມື້ອື່ນບ່າວລີກໍຊິເຂົ້າໄປຜູກແຂນນຳໄດ້ຫຼືບໍ່ນີ້ ທາງແບບນີ້ ຍາກໝ່ອງດຽວນີ້ແຫຼະພີ່ນ້ອງ ເລື່ອງຍາກ ມັນເລິກ ແລ້ວກໍມື່ນເນາະ ເອົາ ຂົນເອົາ ລາວຢ້ານມັນຄາເດ້ ຊິບໍ່ລົ້ນຮອດລົດໄຖພຸ້ນບໍ່ ພໍແຮງອີກ ແມ່ນແລ້ວລະ ຫ້າມຂົນມາເບິດລົດ ຕ້ອງເປີດທ້າຍອີກກໍໄດ້ ບໍ່ໄດ້ເປີດທ້າຍ ຈະເປີດຝາທ້າຍແດ່ ເປີດເປັນບໍ່ຝາທ້າຍ? ເບິ່ງ ອ້າຍເປີດຝາທ້າຍໃຫ້ ແລ້ວຄົນໜຶ່ງຂຶ້ນໄປຂົນມາ ຫຍັບມາພີ້ ຫຍັບມາພີ້ ເປື້ອນເດ້ ຢ່າດອກ ເປື້ອນກໍຊ່າງມັນ ຂຶ້ນໄປໂລດ ບໍ່ເປັນຫຍັງ ລົດອ້າຍບໍ່ທັນໄດ້ລ້າງຢູ່ ຫຍັບມາຂົນມາ ຫັ້ນແຫຼະ ໂອເຄ ຂົນສົ່ງ ການຂົນສົ່ງຄ່ອນຂ້າງຊິລຳບາກພີ່ນ້ອງ ຊ່ອຍນ້ອງພັນນີ້ຮູ້ສຶກວ່າ ໂອ້ ລຳບາກແຮງ ມັນຊີ້ແຫຼະ ການໄປການມາ ໂອເຄ ລົດກໍມາ ໂອເຄ ລົດກໍມາ ຝົນກໍມາ ເອົາ ໄປ ຫຶມໆ ໄປເລີຍ ຢາສູບເຈົ້າໄປຊື້ໃນບ້ານກໍໄດ້ ບໍ່ໄດ້ບອກລຸງໜວດບໍ່ກີ້ນີ້? ມັນບໍ່ມີ ໄປຊື້ເອົາຢູ່ໃນບ້ານກໍໄດ້ດອກ ຢາສູບພໍໄດ້ໃຫ້ແຂກຄົນ ເພາະວ່າເພິ່ນຕ້ອງສູບຢາເດ້ພີ່ນ້ອງ. ໂອ້ ໄປ ຝົນກໍມາ ຂົນໄປແລ້ວເປັນຊາຍເປັນຊາຍໄປ. ຕັ້ງທັບຊະເລີຍວະ ມື່ນແທ້ໆ ຫັ້ນ ປານນີ້ລຸຍໆ ໂລດແທ້ໆ ບໍ່ໄຫວ. ໂອ້ ຄ່ອຍໆ ໂອ້ໂຫ ຂະໜາດລົດອັນນັ້ນກໍຍັງບໍ່ໄຫວລະ. ກໍບ່າວລີຊື້ຫຼາຍຢ່າງຢູ່ເດ້. ຮະ? ລົງຄລິບນີ້ແລ້ວນີ້ ຖ່າຍຄລິບນີ້ ເຫັນເຈົ້າພ້ອມນີ້ ນີ້ຢູ່ໃນກ້ອງນີ້. ບ່າວລີຊື້ຄັນຫຼາຍຢ່າງຢູ່ເດ້ພີ່ນ້ອງ ກາແຟ ຂະຕົ້ມຂະໜົມ ໃນໝາກຕະວົກ ໃນໝາກຕະເວັນນີ້ແມ່ນເບິດເລີຍ ຊື້ມາໃຫ້ແຂກຄົນເນາະ. ແມ່ນໄດ໋ ແມ່ນເບິດແລ້ວຫັ້ນນະ ເຈົ້າຂົນໄປໂລດໄປໂຕນະ. ຂົນໄປ. ພໍດີໄດ້ນ້ອງເພິ່ນມາຊ່ອຍນີ້ກໍໄດ້. ໄດ້ບໍ່ ໜັກໂພດບໍ່ຫາມ? ໄດ້ບໍ່ສາມຮະ? ຄ່ອຍໆ ຄ່ອຍເອົາໄປ. ຈະ ໂອ້ ບໍ່ລົ້ມບໍ່? ເບິ່ງລົດເດີ ລົດໄຖເດີ ເດີ. ເບິ່ງລົດກ່ອນ. ແກ່ຟືນໝູ່ມາແຕ່ນາ ເທົ່ານັ້ນກໍໄດ້. ບ່າວລີຊື້ຂະໜົມລູກອົມ ຂະໜົມລູກອົມ ແລ້ວກະໃນໝາກຕະເວັນ ແລ້ວກະອັນນີ້ແຫຼະ ເພື່ອໄດ້ ເພິ່ນໄດ້ໃສ່ຜັກຂອກຜັກຂວັນ ຂະໜົມຢ່າງດີມາແຕ່ໄທ ແລ້ວກະເປັນກາແຟ ກາແຟສອງສົບ ຢ້ານວ່າແຂກຄົນເພິ່ນກິນມື້ແລງ ພາກັນຕຽມຜັກຕຽມຫຍ້າຫັ້ນນະ ກາແຟ ແລ້ວກະແກ້ວເນາະ ລິນນ້ຳ ພີ່ນ້ອງເອີຍ. ໄປ ຫິ້ວໄປ. ເບິດຊ່ຳນີ້ແລ້ວ ນີ້ກໍແມ່ນ ຂະຕົ້ມຂະໜົມກາແຟເດີ ໄປຢາຍໃຫ້ແຂກຄົນກິນໄປເລີຍ. ເຈົ້າ ກາແຟ ແລ້ວກໍອັນໃນໝາກຕະເວັນຫັ້ນແຫຼະ ລູກອົມ. ເຈົ້າ ໄປແບ່ງແຂກຄົນກິນ. ໃຜຢູ່ໃນບ້ານຊະອ້າຍ? ນ້ອງພັນຢູ່ຫັ້ນບໍ່? ຢູ່ບ້ານບໍ່? ຢູ່ເຮືອນ. ວິນຫົວມັນວ່າ ວິນຫົວ. ເຈົ້າ. ເອົາແລ້ວ ບໍ່ໄດ້ໄປ. ຊິຂຶ້ນເຮືອນໃໝ່ພັດເຈັບຫົວບໍ່? ໃຫ້ບັກຫຳໂຈມໄປກໍໄດ້ ໄດ້ບໍ່? ໜັກໂພດບໍ່? ຊ່ອຍກັນໄປ. ໄດ້ບໍ່? ເບິດແລ້ວຫຳ ເບິດແລ້ວ. ປິດໂລດ ປິດໂລດ. ລາວກໍບໍ່ກ້າຖອຍມາອີກ ຢ້ານລົດຄາ. ໄປ ໄປ ໄດ້ບໍ່? ໜັກໂພດບໍ່? ນີ້ລົມຫັ້ນດອກ ຝົນກໍມາ. ດຽວຈັກໜ້ອຍອ້າຍຊິເອົາຂະໜົມໃຫ້ເດີ ຂະໜົມຢູ່ໃນລົດມີຢູ່. ບໍ່ໃຫ້ບັກຫຳເພິ່ນນີ້ນະ ຂົນນ້ຳ ຂົນຊ່ອຍ. ໂອ້ ຄ່ອຍໆ ຄ່ອຍໆ ໃຫ້ເດ້ ຄ່ອຍໆ. ເອົາ ບໍ່ໃຫ້ນ້ອງໆຖືຊ່ອຍ ລົ້ມໄດ້ບໍ່ລະ? ອໍ ມີຫຍັງແດ່ເຈົ້າໄປຊື້ອັນນີ້? ຊີ້ນ ຊື້ຊີ້ນ ແມ່ນ ກັບຜັກ ຜັກຫຍ້າຄາຄີງ ຜັກຫຍ້າຄາຄີງ ຄັກເລີຍ. ຕຽມທັງ ເຮັດອັນໃດ? ເຮັດເຊີງແນວ ເຊີງໃນ ມາກັບເຖົ້າຄຳສອງຄົນ. ເປັນໄງ ບໍ່ເປັນຂ່າວ? ມັນບໍ່ກ້າເຂົ້າ ຢ້ານມັນມື່ນໄດ໋ ມັນເລິກໂພດ. ຄັນວ່າຄືທາງແຫ້ງມື້ນັ້ນລະກ້າໄປຢູ່. ຈັດດີໆກ່ອນຄັບ. ມັນມື່ນຊິໄດ້ດິນພັດດິນດາກເດ້ພີ່ນ້ອງ ມັນກວ່າ ລົດຈັກກໍຍັງມື່ນຕະເລີນຕະເລີນຕະເລີນ ຝົນກໍຊິມາ. ເອີຍ ຈັດຈົບດີກ່ອນ. ແມ່ນຫຍັງອັນນີ້ເບິ່ງ? ໝາກ ໝາກນາວ ໝາກນາວ. ຊື້ຊີ້ນຫຍັງ ເຮັດໄດ້ຊີ້ນຫຍັງມາສູ່ແຂກຄົນກິນຫະ? ຊີ້ນໝູ ຊີ້ນໝູ. ເຈົ້າ. ຈັກໂລຫະ? 7 ໂລ. ໂອ້ 7 ໂລ. ພໍຢູ່ບໍ່ລະ ຫາແຂກຫຼາຍບໍ່? ຫາແຂກຫຼາຍບໍ່? ຫາຈັກຄົນແຂກ? ຫຼາຍແຫຼະ ຫຼາຍເບິດບ້ານໄປຈັກບໍ່? ເບິດບ້ານນັ້ນເຂົາຍໍເຮືອນຫັ້ນແຫຼະ. ເອີ ຜູ້ໄປ ໄປ ຜູ້ໄປແລ້ວ ຢ້ານມັນມີວຽກຢູ່ເດ້. ເອີ ເຂົ້າແລ້ວ. ເອີ ພີ່ນ້ອງ. ໂອ້ ເອີ ໄດ້ລົດອີ່ຫ້າງເຈົ້ານີ້ແຫຼະ ພໍມາແກ່. ເຮັດໃດມັນທາງມັນລຳບາກ ພີ່ນ້ອງເອີຍ. ເຮືອນບ້ານນ້ອງພອນ ຍອມຮັບເລີຍ ນ້ອງພັນ ພັນພອນນີ້ແຫຼະ. ເບິ່ງເດີ ຜູ້ ນ້ອງນັ້ນກໍມາແລ້ວບໍ່? ນ້ອງພອນບໍ່ນະ? ເອີ ເພິ່ນຊິມາແນວໃດ? ນ້ອງພອນກັບອັນນັ້ນມານຳບໍ່? ແມ່ນ. ເອົາເບາະໃຫ້ມາ. ໄປໄດ້ນີ້ນະ. ເອີ ໄປ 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 ຄ່ອຍໄປ. ຢ້ານຝົນຕົກເລີຍ. ບໍ່ ມັນໂຄ້ງໄປແລ້ວ ຄືຊິບໍ່ຕົກດອກ ແຕ່ເຮົາຢ້ານທາງນີ້ແຫຼະມື່ນ. ບໍ່ແຫ້ງລົດນີ້ ແຫ້ງນີ້. ຮະ? ບໍ່ແຫ້ງແລ້ວ ໂອ້ຍ ບໍ່ແຫ້ງ. ຕໍ່ເລີຍ ໄດ້ບໍ່? ມັນເປັນ ນ້ອງພອນ ໄດ້ບໍ່? ໃຫ້ໃຜຂີ່? ເຈົ້າບໍ່? ເຈົ້າຂີ່ເປັນບໍ່? ໃຫ້ອ້າຍຂີ່ບໍ່? ໄດ້ຢູ່ບໍ່ລະ? ມືແຂງຢູ່ບໍ່? ໄດ້ບໍ່? ໂອ້ ໄດ້ບໍ່? ໄດ້ບໍ່? ຄ່ອຍໆເດີ ລົ້ມເດີ. ໄດ້ບໍ່? ໄດ້ບໍ່? ເອົາ ຄືນີ້ຄືສອງຄົນ ນ້ອງພອນ. ບັດຕີນຄ້ຳເອົາ ໂອເຄ. ມື່ນກະດອກ. ເອີ ຄ່ອຍ ເອີ ໄປກ່ອນ ໄປຈອດ ຈັ່ງໄປຈອດພຸ້ນກໍໄດ້. ໄປ ໄປໂລດ ໄປໂລດ ໄປໂລດ. ອ້າຍ ຖາມໄປຕົງນີ້ເລີຍ. ເອີ ໄປຈອດກ່ອນ ໄປ ໄປຈອດກ່ອນ. ໂອເຄ ໄປບໍ່ໄດ້. ເອີ ຊື່ໄປໂລດນີ້. ລົງຂີ້ຕົມນີ້ລະ. ເອີ ລົງຂີ້ຕົມຫັ້ນແຫຼະ. ໄປບໍ່ໄດ້ ອ້າຍ ໄປທາງນີ້ ໄປທາງນີ້. ເອີ ເບິ່ງກັນເດີ. ນີ້ໆ ມາທາງນີ້ ທາງນີ້. ເອີ ພີ້ ທາງພີ້. ໂອເຄ ໄປເລີຍ. ໂອເຄ ຄ່ອຍໄດ໋ ຢ່າເຮັດລົ້ມໄດ໋. ເສື້ອໃໝ່ຊ້ຳບໍ່? ໃສ່ເສື້ອໃໝ່ຊ້ຳ. ເອີ ເຄ ມາຈອດຢູ່ຮົ່ມພີ້ກ່ອນ. ໂອ້ ລາວກໍເກັ່ງເຕີບເນາະ. ຈອດຢູ່ຫັ້ນແຫຼະ. ໃສຄືເຫັນພອນຄຳນຳຊະ? ມານຳລຸງໜວດບໍ່? ອ້າຍຊື່ນະ. ສະບາຍດີ. ໂດຍ ສະບາຍດີ. ອ້າຍບໍ່ໄດ້ເຂົ້າໄປຫວາ? ກໍຢາກເຂົ້າຢູ່ ແຕ່ວ່າລົດເຂົ້າບໍ່ໄດ້ ເຮັດໄດ້ຊະ. ໂອ້ຍ ຫຳ. ໂອ້ຍ ຖ່າຍຄລິບຫຼຸດອີກ. ຄັນວ່າເຮັດແນວໃດເນາະ ແຕ່ວ່າອັນນ້ຳໃນນະ ອ້າຍຊື້ນ້ຳອັດລົມ ນ້ຳເປົ່າ ແຕ່ວ່າພໍດີເຫັນພໍ່ນ້ອງພັນ ກໍເລີຍຝາກໄປນຳລາວຫັ້ນເລີຍ. ອ້າຍຊິເຂົ້າໄປນຳ? ຊິເຂົ້າໄປແນວໃດບັດນີ້? ໃຜຊິມາສົ່ງຊະ? ອອກກັບລຸງໜວດ. ລຸງໜວດຊິເຂົ້າມາຢູ່ບໍ່? ໂດຍ ເພິ່ນເຂົ້າມາຢູ່. ລົດອ້າຍເດ້. ລົດອ້າຍກໍເນາະ ຊິປະໄວ້ນີ້ຊິເປັນຕາບໍ່? ເອີຍ ພີ່ນ້ອງເອີຍ ຄັນໃຫ້ເຈົ້າມາສົ່ງອ້າຍໄດ້ບໍ່ຊະ? ມັນຊິບໍ່ໄຫວອີກບໍ່? ມາສົ່ງຮອດໄຟຮິມຂົວນີ້ລະ ອ້າຍຍ່າງຂ້າມມາກໍໄດ້. ໄປສົ່ງອ້າຍ. ບັດອ້າຍ ສົມມຸດອ້າຍຊິເຂົ້ານຳເຈົ້າລະ ໃຫ້ເຈົ້າກັບມາສົ່ງຊີ້ນະ. ໄດ້ ແຕ່ວ່າລົດອ້າຍຫັ້ນເດ້ ຈອດໄວ້ນີ້ແຫຼະ. ລັອກ ຈະລັກເອົາໄປບໍ່? ບໍ່ລັກດອກ ລັອກໄວ້. ໄດ້ ແຕ່ວ່ານ້ອງຂັບອັນເທື່ອບໍ່ເປັນເດ້. ໃຊ່ລຸງໜວດໄດ້ຊະ? ລາວຍັງຢູ່ນຳຫຼັງ. ກຳລັງມາບໍ່? ໂດຍ. ໂອ້ຍເນາະ ຫຼືວ່າເຮັດແນວໃດວະ? ກະເທີນແຮງນະພີ່ນ້ອງເອີຍ. ດຽວຖ້າລຸງໜວດມາກ່ອນ. ນ້ອງພັນເປັນແນວໃດຈັ່ງບໍ່ໄດ້ມາ? ແຕ່ວ່າລາວບໍ່ສະບາຍແລ້ວຫວາ? ໂອ້ຍ ໜີບໄມກ່ອນຊັ້ນນະ. ຊິຂຶ້ນເຮືອນໃໝ່ແລ້ວພັດບໍ່ສະບາຍຕິ? ດຽວຖ້າລຸງໜວດກ່ອນ. ເຈົ້າອອກມາ ອອກມາຫຍັງ? ຫາລົດນີ້. ໂດຍ. ອອກໄປຊື້ເຄື່ອງນຳລະບ່າວເລີຍ ມາລ້າງລົດເລີຍ. ລ້າງລົດ? ໂດຍ. ລ້າງລົດນີ້? ໂດຍ. ເຄັ່ງໂສ້ນະ. ເຄັ່ງໂສ້ນຳ? ໂດຍ. ຈ້າງເຂົາເຈົ້າລ້າງ? ໂດຍ. ເປື້ອນຄືເກົ່າ ຂາກັບ ເທົ່າໃດຈ້າງເຂົາເຈົ້າລ້າງ? 20,000. ພໍລ້າງຢູ່ ຄາວດຽວ ສີດຄາວດຽວເນາະ. ແຕ່ວ່ານ້ອງເພິ່ນກໍໂອເຄໄດ້ຢູ່. ຝົນຕົກຍາມໃດນີ້? ໂອ້ຍ ຕາຍ. ຕົກຕອນນ້ອງອອກມາຊື້ເຄື່ອງ. ຕົກກີ້ນີ້ເລີຍບໍ່? ໂດຍ. ຕາຍຄັກ. ຄົບບໍ່ລະຕິ ແນວຢູ່ແນວກິນກໍໄດ້. ຄືວ່າຄົບແລ້ວ ຊະເນາະ. ເຮັດແນວໃດເດ້ນີ້ເດ້. ກະເທີນບໍ່ຢາກຖິ້ມລົດໃນກະປານນັ້ນ. งั้ນນະ ມື້ອື່ນອ້າຍກໍຊິມາໄດ້ຢູ່ບໍ່? ຄັນມື້ອື່ນຊິມາຂຶ້ນເຮືອນນຳໄດ້ບໍ່? ຊະເນາະ. ຄັນມັນແຫ້ງມື້ນັ້ນນະ ໄຕ່ມາເລີຍໄດ້ຢູ່ ບໍ່ມີບັນຫາ. ມັນບໍ່ມື່ນເດ້ພີ່ນ້ອງເອີຍ. ແຕ່ວ່າແບບນີ້ມັນບໍ່ໄດ້ດອກ. ມື່ນແທ້ໆ ຢ້ານຕະລຸນຕະລຸນນະ ມື່ນແລ້ວກະເລິກພ້ອມນະ ຂຸມມັນນະ. ຄືຈະວ່າມື້ອື່ນຍັງຕົກ ມື້ຮືຍັງຕົກກໍບໍ່ໄດ້ເນາະ. ອັນນ້ຳມາກບໍ່ນະຫັ້ນນະ ຫຼືວ່າຮອຍເກົ່າ? ຈົນໃບໄມ້ຂາວພຸ້ນນະ ພຸ້ນນະ. ໂດຍ. ຮອຍເກົ່າບໍ່? ໂດຍ. ຝົນບໍ່ໄດ້ແຮງນະ ຝົນປຽກທາງເປື້ອນຢູ່. ອັນນັ້ນແຫຼະ ເປື້ອນນີ້ແຫຼະ ມັນພໍດີມື່ນ ພໍດີທາງມື່ນ. ໂດຍ. ຊິລຸຍ ລຸຍ ລຸຍ. ເອີຍເນາະ ອ້າຍຄືວ່າເຄີຍເຫັນເຈົ້າບໍ່ນະ? ເຈົ້າຢູ່ໃສ? ເຈົ້າຢູ່ບ້ານໃດລູກ? ເພິ່ນມາຂົນນ້ຳຊ່ອຍໄດ້ເນາະ. ດຽວຊິເອົາຂະໜົມໃຫ້ເພິ່ນກິນຢູ່ໃນລົດ. ເຈົ້າຢູ່ຮ້ານຄ້າຫັ້ນບໍ່? ກັບເອື້ອຍຫັ້ນບໍ່? ເອື້ອຍຫຍັງວະ? ເຈົ້າເຫັນອ້າຍບໍ່? ຮູ້ຈັກອ້າຍບໍ່? ຄືວ່າເຄີຍເຫັນລາວຢູ່ຜູ້ນ້ອຍ. ເອົາ ຮ້ານຄ້າທາງແວ່ນີ້ເດ້ ຮ້ານອັນເຮົາໄປສົ່ງຊ່າງມື້ນັ້ນໃດ໋. ບໍ່ແມ່ນບໍ່? ຊື່ຫຍັງເກາະ ຊື່ລາວນະ? ຮ້ານອ້າຍບຸນມາ. ຮ້ານອ້າຍບຸນມາ. ໂດຍ. ແຕ່ວ່າຄືວ່າເຄີຍເຫັນນີ້ລະເພິ່ນຢູ່. ເພິ່ນຂໍໂທດເດີ ລອງເທົ້າ. ໂອ້ ຄືຊົງຊິຂາດແທ້ ເກີບກໍໄດ້. ໂອ້ຍເນາະ ສະແຕະ ເອົາ ຄືເຫິງແທ້. ເຈົ້າບໍ່ກ້າຊ້ອນສອງບໍ່? ຊ້ອນສອງກັບໃຜ? ກັບນ້ອງນະ. ໄດ້. ເອົ້າ ລາວຄືບໍ່ຊ້ອນນຳຊະ? ຢ້ານທາງຍາກ. ມັນກໍ ມັນບໍ່ໄດ້ແລ້ວ ມັນຈັ່ງວ່າບໍ່ໄດ້ນະ. ເອີ ມາແລ້ວ ຜູ້ມາແລ້ວ ແມ່ນບໍ່ວະ? ມັນທາງສະບາຍນີ້ໄດ້ ມັນທາງຍາກ. ໝ່ອງຍາກກໍຍ່າງເອົາ. ໃຜຊິມາຮ່ວມງານນຳໃນທີມງານມື້ອື່ນນີ້? ຖາມລຸງ. ບ່າວຍາວ ບ່າວນັ້ນມາຢູ່ບໍ່ຮື ມາທັນ? ຖາມລຸງວ່າ ທາງອ້າຍເພິ່ນລົງມາແລ້ວ. ມາບໍ່? ໂດຍ ລົງມາ. ເອີ ຜູ້ຍ່າງແລ້ວເດ້ຜູ້ ນ້ອງພອນຄຳກໍໄດ້ຜູ້. ເພາະວ່າຄັນອ້າຍຂີ່ນຳເຈົ້ານະ ເຈົ້າຕ້ອງໃຫ້ອ້າຍຂັບບໍ່? ໂດຍ. ເຈົ້າຂັບບໍ່ໄດ້. ໂອ້ ເຈົ້າກໍຈະໝັ້ນໃຈອ້າຍ ແລ້ວກໍບໍ່ໄດ້ຂີ່ລົດຈັກ ບໍ່ໄດ້ຂັບລົດຈັກແຕ່ເຫິງເລີຍ ເຈົ້າວ່າຊິຫຶ້ມໆຄືກັນປະຈັກ. ໂອ້ ບໍ່ໄດ້ເດ້ລຸງ ຢ່າເວົ້າເດ້ ເບິ່ງແດ່ ລົດຈັກກໍຍັງຕະເລິນຕະເລິນນະ ຢ່າເວົ້າໄດ໋. ໄປບໍ່ໄດ້ບໍ່ລາວວ່າ ຊ່ຳນີ້ລາວວ່າ. ອັນເລື່ອງໄດ້ນະ ມັນໄດ້ຢູ່ ຄັນຊິບືນມາອີ່ຫຼີນະ ແຕ່ວ່າຢ້ານລົດຫັກລົດເພມາແລ້ວມັນບໍ່ໄດ້ຄຸ້ມຈັກດີ້. ເລື່ອງໄດ້ນະໄດ້ຢູ່ດອກ. ລົດໃຫຍ່ແຮງແພງເນາະ. ໂອ້ຍ ແນວມັນແຫຼະຫຼາຍ. ເອີ ມັນແຮງກວ່ານີ້ບໍ່ນີ້? ໃຊ່ ເຈົ້າວ່າເຂົ້າມາໄດ້ ມັນບໍ່ໄດ້ແບບນີ້. ບໍ່ລີ ຂ້ອຍຄິດວ່າບໍ່ໄດ້ປານນີ້ເລີຍ. ມັນ ຖ້າເຈົ້າອອກໄປຝົນບໍ່ທັນຕົກບໍ່? ໂອ້ຍເນາະ ສະບາຍດີລະ. ກໍເລີຍພໍດີມາເຫັນພໍ່ນ້ອງພັນກີ້ນີ້ ກໍເລີຍຝາກນ້ຳຝາກເຄື່ອງຂອງເຂົ້າໄປໃຫ້ນຳລາວເລີຍ. ເອີ ເຈົ້າມາທັນບໍ່? ແມ່ນມາທັນຢູ່ ພໍດີມາທັນ. ໂຊກດີໄປເນາະ. ເອີ ຊິເຮັດຈັ່ງໃດເນາະ. ເອີ ໄດ້ບໍ່? ຮະ? ຄັນວ່າອັນນັ້ນກໍຝາກບອກອັນນັ້ນແດ່ເດີ ບອກນ້ອງພັນນ້ອງຫຍັງນຳແດ່ ຢ້ານເຂົ້ານຳບໍ່ໄດ້ ຊິໄດ້ກັບອອກໄປ. ເຂົາຊິອອກໄປເລີຍຕິ? ມັນກໍຊິແນວນັ້ນແຫຼະ ເຮັດໄດ້ໃດຊະ. ອັນຢູ່ເລີຍເນາະ ຢູ່ລົດໃຫຍ່ບໍ່ໄຫວ. ບໍ່ ເລື່ອງຢູ່ນະ ແມ່ນກໍຊ່ຳເລື່ອງຢ້ານມັນຕະເລິນເລີຍ ມັນຕິດເອິກ ມັນທັງລຸ່ມມັນຫັ້ນນະ ແມ່ນ ມັນເລິກໂພດ. ຕິດຄານເນາະ. ຄັນມັນແຫ້ງລະໄຕ່ມາໄດ້ ມື້ນະໄຕ່ມາສະບາຍ ບໍ່ມີບັນຫາດອກ. ຢ້ານມັນເສຍຫາຍມາແຫຼະ. ແມ່ນ ຢ້ານມັນເສຍຫາຍມາແລ້ວບໍ່ໄຫວ. ເອີ ໄປເຂົ້າໄປກ່ອນກໍໄດ້ ຢ້ານວ່າບໍ່ທັນພໍ່ລາວ. ແມ່ນໆ ກໍຊິບໍ່ທັນ ແຕ່ວ່ານ້ຳໃນນະຝາກເຂົ້າໄປນຳແລ້ວ. ເພາະຢ້ານຫຍັງ ຢ້ານຝົນເດ້ນີ້ ຂ້ອຍຊິອອກມາບໍ່ໄດ້. ມັນອັນນັ້ນແລ້ວ ມັນໂຄ້ງໄປແລ້ວແຫຼະ. ໂອ້ ໄດ້ບໍ່ຄັນທາງບາດນີ້ ບາດນີ້? ໄດ້ເດີ. ໂອເຄ ຄັນຊັ້ນອ້າຍຢ້ານບໍ່ໄດ້ເຂົ້າໄປນຳເດີ. ແຕ່ວ່າຊິເຂົ້າໄປນຳ ເຂົ້າໄປນຳກໍໄດ້. ວ່າ ອ້າຍກໍອອກມາທາງລຸງເພິ່ນກໍໄດ້. ບໍ່ ຢ້ານຊິຟ້າວໄປວຽກ ມີວຽກຢູ່ນາໂພອີກໜ້ອຍໜຶ່ງ. ອໍ ຊິໄປວຽກຫັ້ນກ່ອນ ແລ້ວກໍຝາກບອກນ້ອງພັນນຳແດ່. ມື້ອື່ນກໍຈັກຊິເຂົ້າມາໄດ້ບໍ່ໄດ້ເດ້ນີ້ ມັນເປັນແບບນີ້. ຖ້າມັນບໍ່ຕົກມື້ນີ້ນັ້ນ ໜ້າຊິໄດ້ຢູ່. ຖ້າມາບໍ່ ເຂົ້າບໍ່ໄດ້ກໍບໍ່ເປັນຫຍັງ ຖ້າມາກໍຢູ່ຊ້ອນນຳກັນ. ເອີໆ ຟັງເບິ່ງ ຟັງເບິ່ງ ແລ້ວຈັ່ງວ່າກັນ. ຮະ? ເວລາຈົບມາແລ້ວ ຢ້ານຝົນບໍ່? ໂອເຄ ໂອເຄ ຊັ້ນນະ ໄປ. ໂອເຄ ໂອເຄ ໄປ ໄປ. ໃຫ້ພວກເຂົາມານຳ. ບໍ່ ບໍ່ ບໍ່ໄປແລ້ວ. ມານັ່ງພີ້ໄດ້ໂຕດຽວ ພາຊິທ່ຽວ. ເອີ ໄປນັ່ງນຳລຸງກໍໄດ້ ບໍ່ເປັນຫຍັງ ຄ່ອຍໆເດີ ຜົມກໍຖອຍກ່ອນ ຖອຍກ່ອນແຫຼະ. ລົງທາງພຸ້ນ. ອ້າວ ດຶງອີກແລ້ວ. ແຕ່ວ່າມາໄດ້ເສີຍໄດ້ກິນນີ້ ເກັ່ງເຕີບຢູ່ເພິ່ນກໍໄດ້. ຍູ້ສຸດທາງ ຈະໄປປະກັນແລ້ວ ຄ່ອຍໆໄປ. ຖອຍ ຖອຍໄປ ຄ່ອຍໆເດີ. ເອົາເສື້ອກາງໄວ້ ຄ່ອຍໆ. ຢູ່ເດີ ຢູ່ໝ່ອງມັນທາງຕົກ ລອງຊ້ອນກັນເບິ່ງດູ ສອງຄົນ ລອງຊ້ອນກັນເບິ່ງ. ແລ້ວເຈົ້າກໍໄປຖ້າລຸງຢູ່ຝັ່ງຫ້ວຍພຸ້ນ ຝັ່ງຂວາພຸ້ນໄປ. ເອົາ ໂອເຄ ໂອເຄເດີຫຼ້າເດີ. ໂດຍ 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 ບໍ່ເປັນຫຍັງ ໄປ. ເອີ ໄມ້ ໄມ້ ໂອ້ຍ ຂອບໃຈ. ໂອ້ຍ ອີຫຼ້ານີ້ໄວອີ່ຫຼີ ຈື່ອີກໄດ໋ ແຄ່ນັ້ນລະພໍແຮງ. ເພິ່ນເປັນນຳມາ. ໂອ້ຍ ໂອເຄ ໂອເຄ ໄປ ຄ່ອຍໄປ. ແຕ່ຮອດຂົວລົງກ່ອນເດີ ເຮີ້ຍ ບໍ່ໄຫວເດ້. ເອີ ຕົກຂົວແຮງຄັກ. ແໜ່ງໆ ໄປເລີຍ. ດອງໆໆໆ ໄປລະ ພີ່ນ້ອງເອີຍ ມັນລຳບາກແຮງ ທາງເຂົ້າບ້ານນ້ອງພັນ. ໂອເຄ ຕ້ອງໄດ້ລົງກ່ອນ. ໄປ ເຈົ້າໄປເອົາອັນນັ້ນນຳລົດອ້າຍນະ ອ້າຍຊິເອົາຂະໜົມໃຫ້ ໄປແບ່ງກັນກິນເດີ. ໄປ ເຈົ້າມາຈັກຄົນລູກ? ສາມ. ບໍ່ ໃຜປັ່ນນະ? ພໍ່ເຈົ້າບໍ່? ພໍ່ໃຜ? ພໍ່ເຈົ້າ. ຫຼາຍຄົນລະປັ່ນ. ພໍ່ເຈົ້າມີລົດປັ່ນເຂົ້າບໍ່? ບໍ່ ອັນນັ້ນເປົ່າຄົນບໍ່ໄດ້. ຮະ? ອັນນີ້ນາຊຸມເຈົ້າບໍ່? ໂອ້ ແລ້ວຈ້າງເຂົາເຈົ້າມາປັ່ນເຂົ້າບໍ່? ໂດຍ. ໂອເຄ ໂອເຄ ຊັ້ນນະ ໄປ ໄປລົດອ້າຍເລີຍ ໄປ. ໂອເຄເດີລຸງເດີ. ໂດຍ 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 ສະບາຍດີ. ໂດຍ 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 ໂດຍ. ຮະ? ເອົາໄປຫາບ່າວຍາວ. ເອົາບ່າວຍາວມາເລີຍ. ມາແຕ່ 10 ຄົນ. ໂອ້ ມາປະຕູນ ນັ່ງລົດໂດຍສານມາ. ແມ່ນ. ໂອ້ ໂອເຄ ຍ້ອນກັບຄືນອີກກ່ອນບາດນີ້. ແລ້ວນ້ອງເພິ່ນແດ່ນະ ຊິບໍ່ຖ້າເຈົ້າບໍ່? ທາງນັ້ນດີບາດນີ້. ໄປບອກເພິ່ນກ່ອນໄປ. ໃຫ້ເພິ່ນຊ້ອນກັນໄປກ່ອນ. ໃຫ້ເພິ່ນຊ້ອນກັນ. ໂອ້ຍເນາະ. ໂອເຄ ໂອເຄລຸງ. ໂອເຄ ໂອເຄ. ໄປເອົາຂະໜົມໃຫ້ເດັກນ້ອຍກ່ອນ. ໂອ້ຍ ພີ່ນ້ອງ ຫົນທາງກໍບໍ່ໄດ້ເປັນໃຈຈັກດີ້ໃດ. ບອກຢູ່ ພາວະນາຢູ່ວ່າ ມື້ໃດມື້ໜຶ່ງຢ່າຕົກເດີ. ບອກວ່າບໍ່ ຕົກຫຼັງຂຶ້ນເຮືອນຫັ້ນນະ. ອັນນີ້ບໍລີກໍເຂົ້າມາລຳບາກແລ້ວ ມັນຕົກມາອີກ ມື້ແລງນີ້ກໍບໍ່ໄຫວອີກນີ້. ພໍດີບໍລີຊື້ນ້ຳຊື້ໃນ ເປັນຂອງເງິນຂອງພໍ່ໄພວັນເພິ່ນຫັ້ນແຫຼະ. ເງິນເຫຼືອແຕ່ຊື້ທີ່ນອນແຕ່ກ່ອນ ແລ້ວເພິ່ນຝາກເງິນມາໃຫ້ ເພິ່ນຝາກໃຫ້ບໍລີຊື້ເຄື່ອງຂອງມາຊ່ອຍນາງພັນແດ່ວ່າຊັ້ນ ຂຶ້ນເຮືອນມື້ອື່ນເນາະ. ເອົາຂະໜົມໃຫ້ບັກຫຳເພິ່ນກ່ອນ ເພິ່ນກະຂົນນ້ຳຂົນໃນຊ່ອຍ. ເຈົ້າເຂົ້າໂຮງຮຽນຢູ່ບໍ່ລູກ? ເຂົ້າເບິດຄູ່ຄົນບໍ່? ໂອ້ ໂອ້ ຝົນກໍໄດ້ ເອົາຂະໜົມໃຫ້ໄປແບ່ງກັນກິນກ່ອນ. ເອົາຕົວນີ້ກໍໄດ້ນີ້ ເອົາ ສົບໃຫຍ່ຢ່າງດີ. ໂອ້ ໂຕ ຂໍໂທດ ເອົາໄປແບ່ງກັນເດີ. ໄດ້ຖາມຊື່ແດ່ໄດ້ບໍ່? ໄດ້. ຊື່ແນວໃດ? ໄຂ່ຫວານ. ຮະ? ໄຂ່ຫວານ. ຈັກປີແລ້ວ? 11 ປີ. ຮຽນ ປໍ ໃດລູກ? ຮຽນຫ້ອງ ປໍ 3. ເຈົ້າເດ? ຊື່ສອນ. ຊື່ທ້າວສອນ. ຮຽນຫ້ອງ ປໍ 5 ບໍ? ອາຍຸ 10 ປີ. ອາຍຸ 10 ປີ. ໂອ້ ເຈົ້າເດລູກ? ຊື່ຊັນເດ. ຊັນເດ ທ້າວຊັນເດ. ອາຍຸຈັກປີ? 12. 12 ປີ. ຮຽນ ປໍ ໃດ? ມໍ 1. ມໍ 1 ແລ້ວ. ໂອ້ໂຫ ພີ່ນ້ອງກັນບໍ່ສາມຄົນນີ້? ໃຜຮຽນເກັ່ງກວ່າໝູ່? ຜູ້ນີ້. ບ້າ ຜູ້ນ້ອຍໆຄືຮຽນເກັ່ງແທ້. ເອົາ ຕັ້ງໃຈຮຽນເດີຫຼ້າເດີ. ໂອເຄ ຂອບໃຈຫຼາຍໆ. ມາຂົນນ້ຳຊ່ອຍໄປແບ່ງກັນກິນເດີ ຂະໜົມເດີ. ໄປໆ ໂອເຄ ພີ່ນ້ອງເອີຍ ຜູ້ລຸງໜວດກະມື່ນຫັ້ນແຫຼະຜູ້. ໂອ້ ມັນມື່ນຊີ້ແລ້ວບໍລິຢ້ານ. ເອົາ ແລ້ວເຮັດໄດ້ບໍ່? ເບົາຍາວບໍ່? ຕູນຊິອັດສາມເຂົ້າບໍ່? ແມ່ນ. ໂອ້ ມັນຊິໄຫວບໍ່? ຮະ? ໂອເຄ ໄປໂລດ ບໍ່ເປັນຫຍັງ. ຢ້ານວ່າເຂົາເຈົ້າຖ້າ. ໂອເຄ ໂອເຄ. ໂດຍ ຂອບໃຈ ຂອບໃຈ ລຸງ ຈັ່ງວ່າກັນ. ຫາໝ່ອງຕັ້ງກ້ອງກ່ອນພີ່ນ້ອງ. ຕ້ອງຂໍອະໄພຫຼາຍໆໃນຄວາມບໍ່ສະດວກເນາະ ເລື່ອງການຊ່ອຍນ້ອງພັນນີ້ຖືວ່າ ໂອ້ ຍາກແຮງພີ່ນ້ອງເອີຍ ເພາະວ່າເປັນນ້ອງ ຮຽບຮ້ອຍເລີຍ. ຫັກອີກແລ້ວບໍ່? ກ້ອງຕົກບາດນີ້ກໍໄດ້ ຫຶມໆຢູ່ຫັ້ນກໍໄດ້. ໃສ່ຈັກຕົກ ຕັ້ງມິນແລ້ວມັນກໍຕົກພີ່ນ້ອງເອີຍ. ໄປ ໂອເຄ ພໍເຫື່ອແຕກເຫື່ອແຕນເນາະ. ເອົາ ພີ່ນ້ອງເອີຍ ພໍດີບໍລີກໍເອົາເຄື່ອງຂອງມອບໃຫ້ພໍ່ເພິ່ນຢູ່ນີ້ເລີຍ. ນ້ອງພັນກໍບໍ່ຄ່ອຍສະບາຍວ່າຊັ້ນ ອອກມາບໍ່ໄດ້ ບໍ່ໄດ້ເຫັນໜ້ານ້ອງພັນຊ້ຳ ກະຢ່າແຫຼະ. ກະບໍລີມອບໃຫ້ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ມີແຕ່ເປັນເງິນທັງເບິດທັງມວນ ກໍເປັນເງິນຂອງພໍ່ໄພວັນເນາະ ພໍ່ໄພວັນ ຜູ້ເພິ່ນຊ່ອຍນ້ອງພັນໂດຍຕະຫຼອດມາຫັ້ນແຫຼະ. ເພິ່ນຊ່ອຍຫຼາຍຢ່າງແຮງເນາະ ທັງທີ່ນອນ ໝອນມຸ້ງ ແລ້ວກະເປັນເຈົ້າພາບເຮັດເຮືອນ ກະຖືວ່າເພິ່ນເປັນເຈົ້າພາບໃຫຍ່ ເຈົ້າພາບຫຼັກເນາະ. ເພິ່ນຊ່ອຍຫຼາຍກວ່າໝູ່ ແລ້ວກໍມີຜູ້ໃຫຍ່ຫຼາຍໆທ່ານ ກໍຕ້ອງຂອບມຸກຂອບໃຈເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງ ທີ່ເປັນກຳລັງຈິດກຳລັງໃຈໃຫ້ເນາະ ຕັ້ງແຕ່ບ່າວລີເລີ່ມຕົ້ນຈົນມາຮອດສູ່ມື້ນີ້ເນາະ. ບ່າວລີເປັນຄົນລິເລີ່ມເນາະ ເປີດສົມທົບຊ່ອຍນ້ອງເພິ່ນ ແລ້ວກໍຈົນໄດ້ເຮືອນໄດ້ຊານມາຮອດຊຸມື້ນີ້ ກໍເປັນຄວາມພາກພູມໃຈຫຼາຍໆ. ທາງບ່າວລີເອງກໍໄດ້ຍິນດີນຳນ້ອງເພິ່ນໄດ້ເຮືອນໄດ້ຊານໃໝ່ເນາະພີ່ນ້ອງເນາະ. ເອົາ ທັງນີ້ທັງນັ້ນກໍບ່າວລີຊິຂໍຈົບຄລິບ ແລ້ວກໍຊິເດີນທາງ ຊິໄປວຽກຕໍ່ ມີວຽກຢູ່ພີ່ນ້ອງເອີຍເນາະ. ຟັງເບິ່ງມື້ອື່ນກ່ອນ ຖ້າເຂົ້າມາໄດ້ບໍ່ໄດ້ແນວໃດກໍຈັ່ງວ່າກັນເນາະ. ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ທາງພໍ່ໄພວັນເນາະ ທີ່ເພິ່ນຊ່ອຍນ້ອງພັນໂດຍຕະຫຼອດມາ ໃຫ້ພໍ່ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ. ປາດຖະໜາສິ່ງໃດກໍໃຫ້ພໍ່ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳໆລວຍໆ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເນາະ ເຮັງໆປັງໆ ສຸຂະພາບເຂັ້ມແຂງ ຢູ່ດີມີແຮງເດີພໍ່ເດີ ສາທຸ. ໄປ ສຳລັບຄລິບນີ້ ບ່າວລີໄປກ່ອນເນາະ ໄປພ້ອມຟ້າພ້ອມຝົນ ແນວໃດກໍຈັ່ງວ່າກັນ. ສາທຸ ຢູ່ດີມີແຮງ ບາຍບາຍພີ່ນ້ອງເນາະ.